ສະບາຍດີປີໃໝ່ລາວ, ເຖິງຈະມາຊ້າແຕ່ເຮົາກໍມາຢູ່ເດີ. ສຳລັບຄລິບນີ້ເຮົາກໍຖ່າຍໄວ້ຕັ້ງແຕ່ວັນທີ 16 ທຸກຄົນ, ເປັນມື້ສຸດທ້າຍຂອງປີໃໝ່. ໂຊກດີທີ່ເຮົາກັບຈາກບ້ານວັນທີ 15 ທຸກຄົນ, ວັນທີ 16 ເຮົາກໍເລີຍມີເວລາທີ່ຈະມາເລາະຊົມພະ. ເວລາທີ່ເຮົາໄປນັ້ນກໍໜ້າຈະປະມານ 4 ໂມງເຄິ່ງ ຫຼື 5 ໂມງນີ້. ວັດແລກທີ່ເຮົາຈະມາກໍຈະເປັນວັດໂພໄຊທຸກຄົນ, ນີ້ທຸກປີເຮົາຈະມາວັດນີ້ບໍ່ຂາດເລີຍ. ກ່ອນຈະໄປຊົມພະຢູ່ວັດອື່ນ ເຮົາກໍຈະເລີ່ມຕົ້ນຈາກວັດນີ້ເປັນວັດແລກ ແລະ ທຸກໆປີເຮົາກໍຈະບໍ່ເຄີຍຂາດເລີຍທຸກຄົນ, ເພາະວ່າທາດຂອງຄອບຄົວພວກເຮົານະຈະຢູ່ນີ້ຫັ້ນນະ, ກໍຊິມາຫົດມາສົງເພິ່ນ. ເວລາປະມານ 5 ໂມງແລງ ຄົນກໍຈະຫຼາຍເປັນພິເສດແດ່ທຸກຄົນ, ເພາະວ່າໃຜໆກໍຢາກມາໂມງນີ້ ມັນຈັ່ງບໍ່ຮ້ອນ. ຊ່ວງປີໃໝ່ລາວນີ້ອາກາດກໍຮ້ອນ, ຮ້ອນໄປໃສມາໃສໃຜກໍຢ້ານແດດຢ້ານຝົນຫັ້ນນະ. ມາເບິ່ງບັນຍາກາດໃນງານຫົດສົງພະປີໃໝ່ລາວກັນທຸກຄົນ, ຄົນກໍຈະຫຼາຍເປັນພິເສດສຳລັບວັດນີ້. ຄົນກໍຈະທ່ຽວເຂົ້າທ່ຽວອອກທຸກຄົນ, ເຮົາກໍມາທຳການຫົດສົງພະເພິ່ນ. ທຸກໆປີຫຼັງຈາກຫົດສົງພໍ່ແມ່ແລ້ວ ເຮົາກໍຈະມາຫົດພະແບບນີ້. ຢາກບໍ່ຢາກເຮົາກໍຕ້ອງໄດ້ຢູ່ວັດໜຶ່ງ ຫຼື ສອງວັດ. ບາງຄົນກໍໄປຮອດເກົ້າວັດ 10 ວັດພຸ້ນທຸກຄົນ, ແຕ່ເຮົາໜ້າຈະບໍ່ມີຄວາມສາມາດໄປຮອດນັ້ນ. ກໍແລ້ວແຕ່ຄວາມສະດວກຂອງສ່ວນບຸກຄົນເນາະ, ຄັນໄປເຮັດບຸນແລ້ວ ຂຶ້ນຊື່ວ່າຄວາມຕັ້ງໃຈແລ້ວ ເຮັດຫຼາຍຫຼືໜ້ອຍກໍໄດ້ຄືກັນຈ້າ. ຫົດສົງຄຸນພະຄຸນເຈົ້າແລ້ວໆ ເຮົາກໍມາຕໍ່ກັນທີ່ຜູ້ມີພະຄຸນທັງຫຼາຍຈ້າ. ມາຫົດມາສົງຄຸນຍາຍພູວົງ ປູ່ວັດ ແລ້ວກໍເອື້ອຍແລ່ ແລ້ວກໍອ້າຍຈຳປີນັ້ນເອງ, ເຊິ່ງເປັນພໍ່ ແລະ ແມ່ຂອງອ້າຍແຊມ ແລ້ວກໍເອື້ອຍອ້າຍຂອງເພິ່ນ. ເຮົາເອງກັບຜູ້ເປັນນ້ອງເປັນນຸ່ງກໍຕ້ອງມາແບບນີ້ແຫຼະທຸກປີ. ນີ້ກໍຫຼານສາວເພິ່ນທັງສອງຄົນທຸກຄົນ ເອົາປືນມາສີດໃສ່ຍ່າວ່າຊັ້ນ, ມາຫົດນ້ຳໃຫ້ຍ່າວ່າຊັ້ນ. ຫຼັງຈາກຫົດສົງກັນທຸກຢ່າງເປັນທີ່ຮຽບຮ້ອຍແລ້ວ ເຮົາກໍອອກຈາກວັດນັ້ນ ແລະ ມາຕໍ່ກັນວັດທີສອງກັນຈ້າ. ວັດທີສອງທີ່ເຮົາຈະມານັ້ນກໍຄືວັດໂພນສະຫວ່າງໃຕ້ນະຈ້າ. ມື້ນີ້ເຮົາມີສະມາຊິກເຂົ້າຮ່ວມທຸກຄົນ ຄືນ້ອງສາວຄູນນັ້ນເອງ. ເບິ່ງແຕ່ສາວຄູນກັບສາວເອມແຕ່ງໂຕເຂົ້າມາວັດນັ້ນທຸກຄົນ, ເອົາໄຊຍະຄູນແນມເບິ່ງໜ້າເລີຍ ສັ້ນສະເໝີຫູເລີຍຈ້າ. ເພາະວ່າພວກເຮົາສອງສາວກຽມຈະໄປຖ່າຍຄອນເທັນ ແລະ ໄປຫຼິ້ນປີໃໝ່ຢູ່ໃນເມືອງ, ແຕ່ວ່າເອື້ອຍອ້າຍເພິ່ນຊວນມາເຮັດບຸນກ່ອນ. ເຮົາສອງຄົນກໍເລີຍໃສ່ຊຸດນີ້ມາຊະ ກະລົມກັນຢູ່ໃດວ່າຍາຄູຊິບໍ່ແນມເບິ່ງໜ້າບໍ. ແຕ່ວ່າສຽງໃນຫົວຂຶ້ນມາອີກເທື່ອໜຶ່ງ ເພິ່ນເວົ້າວ່າ ເອີ ກໍຄືຊິບໍ່ເປັນຫຍັງດອກ ຜ້າໄໝປີໃໝ່ເພິ່ນກໍຊິເຂົ້າໃຈຢູ່. ກໍເລີຍເປັນຊຸດສັ້ນສະເໝີຫູມາເລີຍຈ້າ. ພໍແຕ່ເຂົ້າມາຮອດວັດແລ້ວ ເຮົາກໍມາທຳການຫົດສົງຄືເກົ່າເຊັ່ນເກົ່າເຊັ່ນເຄີຍຈ້າ. ບັນຍາກາດໃນວັດແຫ່ງນີ້ກໍຄົນກໍຫຼາຍຄືເກົ່າທຸກຄົນ, ຫຼາຍເຕີບຫັ້ນແຫຼະ, ທຸກໆປີກໍຊິຫຼາຍແບບນີ້. ປີໜຶ່ງກໍຈະມີຄັ້ງໜຶ່ງທຸກຄົນ, ເຮົາກໍເລີຍບໍ່ພາດທີ່ຈະມາຫົດມາສົງເພິ່ນ ເພື່ອເປັນສິລິມົງຄົນໃຫ້ແກ່ຕົວເອງ ແລະ ຄອບຄົວນັ້ນເອງ. ພໍແຕ່ຫົດພະຫົດເຈົ້າເສັດສິ້ນແລ້ວ ເຮົາກໍມາຫາເລາະກິນທຸກຄົນ. ອາກາດຮ້ອນໆ ກໍມີກິນເມນູເຢັນໆ ແລະ ໄປເຫັນເຂົາເຈົ້າຂາຍປີ້ງປາໝຶກແຊບໆ ທຸກຄົນ, ເຮົາກໍເລີຍໄປຊື້ກິນ ກ່ອງໜຶ່ງ 50 ພັນກີບທຸກຄົນ, ກໍແຊບຢູ່ນະ. ແຕ່ວ່ານ້ຳຈິ້ມເພິ່ນກໍບໍ່ຄ່ອຍຖືກໃຈເຮົາປານໃດຫັ້ນນະ, ແຕ່ກໍກິນໄດ້ຢູ່ຈ້າ. ແລ້ວກໍຕາມມາດ້ວຍທຸກຄົນ, ມາເຮັດບຸນທຸກຄົນ, ມາໂມບຸນໂມສິນຄ່າຄອບຄົວແມ່ປິ່ນ ແລ້ວກໍປ້າແຊມ. ເບິ່ງຫຼານສາວຂ້ອຍແຕ່ງໂຕຫຼິ້ນປີໃໝ່ທຸກຄົນ, ກິບຫັ້ນນະ, ໂອ້ຍ ຂ້ອຍຍາກເວລາແກະ. ສາວຄູນໄດ້ເປັນຄົນມັດຜົມໃຫ້ສູ່ເພິ່ນນີ້ນະ. ຈົບຈາກວັດທີສອງແລ້ວ ເຮົາກໍມາຕໍ່ກັນວັດທີສາມ, ເຊິ່ງວັດນີ້ຈະເປັນວັດທີ່ແບບ ໂອ້ໂຫ ເວີຫວັງອະລັງການມາກ, ເປັນວັດສຸນັນທານັ້ນເອງ. ສຳລັບຕົວເມືອງສະຫວັນນະເຂດນີ້ ຖ້າເລື່ອງຈັດງານປີໃໝ່ນີ້ ວັດສຸນັນທານີ້ກໍເປັນວັດໜຶ່ງທີ່ແບບເພິ່ນຈັດງານເວີຫວັງອະລັງການທຸກໆປີນະ. ໃຜໆກໍຕ້ອງໄດ້ມາແລ້ວວັດນີ້ນະທຸກຄົນ. ຂຶ້ນຊື່ວ່າເປັນວັດໃຫຍ່ແຫ່ງໜຶ່ງທຸກຄົນ, ແຕ່ເພິ່ນມັກຮັດຈັດງານແບບນີ້ຂຶ້ນມາຍາມໃດກໍເວີຫວັງອະລັງການກັນເລີຍ. ແລ້ວກໍຈະມີບາງເທດສະການທີ່ວ່າໃສ່ບາດເທບອກເທໂບຫັ້ນເດ ກໍຈະມາໃສ່ຢູ່ແຕ່ວັດສຸນັນທານີ້ແຫຼະ, ແຕ່ເຮົາກໍບໍ່ເຄີຍມີບຸນນຳເພິ່ນຈັກເທື່ອ ເພາະວ່າບໍ່ມີຄວາມສາມາດໃນການຕື່ນເຊົ້າທຸກຄົນ, ຕື່ນຕັ້ງ 3 4 ໂມງເຊົ້າ. ຫຼັງຈາກເຮັດບຸນເຮັດສິນກັນຄົບສາມວັດແລ້ວ ເຮົາກໍພາກັນກັບເຮືອນທຸກຄົນ ແລະ ກັບນ້ອງສາວຄູນກໍເລີຍມາຫຼິ້ນປີໃໝ່ຢູ່ເສັ້ນໃນເມືອງຕໍ່. ໂມງທີ່ເຮົາມານັ້ນປະມານຢູ່ທີ່ 8 ໂມງທຸກຄົນ, ເຂົາກຳລັງຫຼິ້ນຄຶກຄື້ນກັນເລີຍທີດຽວ. ຕາມປົກກະຕິຮ້ານປີທີ່ຜ່ານມານັ້ນ ເຮົາກໍຈະບໍ່ໄດ້ສູ້ມາດອກທຸກຄົນ, ແຕ່ປີນີ້ຄິດຢາກໄດ້ຄອນເທັນຫັ້ນນະ ກໍເລີຍແວະມາ. ເຮົາມາກໍມາບໍ່ເຫິງທຸກຄົນ, ຢາກມາເກັບບັນຍາກາດໃຫ້ FC ເບິ່ງຊື່ໆ, ມາປະມານ 2 ຊົ່ວໂມງນີ້ແລ້ວ ເຮົາກໍເລີຍກັບກ່ອນ. ປ່ອຍໃຫ້ໄວລຸ້ນເຂົາຫຼິ້ນຊະ, ເຮົາຄືແບບວ່າຮູ້ສຶກວ່າບໍ່ຢາກຫຼິ້ນປານໃດຫັ້ນນະ, ຢາກນອນວ່າຊີ້ຊະໄປ. ມາຮອດນີ້ຄລິບເຮົາກໍຈົບແລ້ວຈ້າ, ເອົາໄວ້ພໍ້ກັນປີໜ້າເດີ.